ຄົນໄທນັບແສນຄົນທີ່ເຂົ້າໄປທຳງານຢູ່ທີ່ສະຖານທີ່ແຫ່ງນີ້ ທີ່ໃຫຍ່ທີ່ສຸດໃນເອເຊຍແປຊີຟິກ. ນັ້ນກໍຄືໂຮງງານຢູ່ທີ່ປະເທດໄທ ເປັນໂຮງງານທີ່ໃຫຍ່ ໂຄດໃຫຍ່ມະຫຶມາເລີຍທຸກຄົນ. ມັນເປັນຫຍັງທີ່ວ່າເຕັມໄປດ້ວຍໂຄງສ້າງເຫຼັກທີ່ໂຄດອະລັງການນະ ຢູ່ທີ່ປະເທດໄທນັ້ນເອງ. ບ່າວພິມກໍບໍ່ເຄີຍຮູ້ ບໍ່ເຄີຍເຫັນ ແລ້ວກະບໍ່ເຄີຍເຈີມາກ່ອນວ່າສິ່ງນີ້ຈະຢູ່ທີ່ປະເທດໄທທຸກຄົນ. ອ້າວ ມື້ນີ້ກໍມີພິເສດອີກແລ້ວທຸກຄົນ ກັບຄວາມໃຫຍ່ໂຕມະໂຫຫຼານຂອງບໍລິສັດຍັກໃຫຍ່ແຫ່ງໜຶ່ງ ຫຼືວ່າເປັນໂຮງງານທີ່ວ່າໃຫຍ່ມາກ ໃຫຍ່ທີ່ສຸດໃນປະເທດໄທ ແລ້ວກໍເປັນໂຮງງານຕິດທັອບ ໂຮງງານໃຫຍ່ໃນເອເຊຍແປຊີຟິກນະທຸກຄົນ. ໂອ້ມາຍກອດ ທຸກຄົນ ຖ້າວ່າເວົ້າແບບນີ້ແລ້ວ ຫຼາຍຄົນກໍຄົງຈະຢາກເຫັນ ແລະ ທຸກຄົນເຊື່ອບໍ່ວ່າຄົນງານ ແຮງງານທີ່ວ່າເປັນຄົນໄທ ທີ່ວ່າພວກເຂົາເຂົ້າໄປທຳງານຢູ່ທີ່ສະຖານທີ່ໂຮງງານແຫ່ງນີ້ນີ້ ເຍອະມາກທຸກຄົນ ຫຼາຍໝື່ນຫຼາຍແສນຄົນກັນເລີຍ ໃນການເດີນທາງເຂົ້າໄປທີ່ໂຮງງານໃນແຕ່ລະວັນ. ມື້ນີ້ບ່າວພິມມີຫຼາກຫຼາຍຄລິບ ຫຼາກຫຼາຍມຸມມາໃຫ້ທຸກຄົນໄດ້ເບິ່ງທຸກຄົນ. ມາ ເຮົາໄປດູກັນເລີຍຈ້າທຸກຄົນ ເຮົາບໍ່ຕ້ອງລໍຊ້າແລ້ວ ໄປເບິ່ງກັນເລີຍ. ອ້າວ ທຸກຄົນຢ່າຕົກໃຈກໍແລ້ວກັນກັບສິ່ງທີ່ທຸກຄົນໄດ້ເຫັນນີ້. ນີ້ຄືຈຳນວນແຮງງານຫຼາຍໝື່ນຄົນໃນແຕ່ລະວັນທຸກຄົນ ທີ່ພວກເຂົາເຂົ້າໄປທຳງານປະຈຳນະ ຢູ່ທີ່ໂຮງງານແຫ່ງໜຶ່ງທຸກຄົນ ຕັ້ງແຕ່ຕອນເຊົ້າໆກັນເລີຍຂອງທຸກໆວັນທຸກຄົນ. ທຸກຄົນຮູ້ບໍ່ວ່າໂຮງງານທີ່ທຸກຄົນເຫັນນີ້ຄືໂຮງງານອະໄລທຸກຄົນ ທີ່ວ່າເປັນໂຄງເຫຼັກທັງອາຄານທັງໝົດເລີຍນະ ໂດຍທີ່ບໍ່ແມ່ນຕຶກສູງໆຫຍັງທັງນັ້ນທຸກຄົນ ແຕ່ນີ້ຄືໂຮງງານທີ່ແບບ ໂອ້ໂຫ ສຳຄັນຫຼາຍໃນພູມິພາກເອເຊຍທຸກຄົນ. ເຖິງວ່າບ້ານຂອງບ່າວພິມກໍອາດຈະໄດ້ໃຊ້ ເຂົາເອີ້ນວ່າຜົນປະໂຫຍດຈາກຈຸດນີ້ເລີຍທຸກຄົນ. ບ່າວພິມຂໍບອກກໍແລ້ວກັນທຸກຄົນ ນີ້ຄືໂຮງງານກັ່ນນ້ຳມັນໄທອອຍທຸກຄົນ. ພື້ນທີ່ບອກເລີຍວ່າໃຫຍ່ສຸດໃນປະເທດໄທ ແລ້ວກໍເປັນພື້ນທີ່ທີ່ວ່າກວ້າງໃຫຍ່ໄພສານຊະເຫຼືອເກີນທຸກຄົນ. ມັນທັນສະໄໝຫຼາຍ ແລ້ວກໍມີປະສິດທິພາບທີ່ວ່າສູງສຸດແຫ່ງໜຶ່ງໃນພູມິພາກເອເຊຍແປຊີຟິກທຸກຄົນ ໃຫຍ່ໂຕມະໂຫຫຼານ. ຫາກໍຮູ້ຈິງໆທຸກຄົນວ່າຢູ່ທີ່ເມືອງໄທມີແບບນີ້ນະ. ຜ່ານມາບ່າວພິມເຄີຍເອົາແທ່ງຂຸດເຈາະນ້ຳມັນມາໃຫ້ທຸກຄົນເບິ່ງນະ ແຕ່ວ່ານີ້ຄືແບບເປັນໂຮງງານທີ່ວ່າກັ່ນຕອງ ຫຼືວ່າກັ່ນນ້ຳມັນອອກມາໃຫ້ພວກເຮົາໄດ້ໃຊ້ນະທຸກຄົນ. ເຊິ່ງເຂົາບອກວ່າໃນໂຮງງານແຫ່ງນີ້ນະທຸກຄົນ ມີການກັ່ນເອົານ້ຳມັນແບບຄ້າຍໆຄຸນນະພາບຕ່ຳ ສາມາດທຳອອກມາເປັນຄຸນນະພາບທີ່ແບບດີ ແລ້ວກໍສູງນະທຸກຄົນ. ນີ້ຄືໂຮງງານທີ່ໃຫຍ່ໂຕມະໂຫຫຼານ ຮັບເອົາ ມີຄົນງານ ພະນັກງານເຍອະມາກທຸກຄົນ ຫຼາກຫຼາຍຕຳແໜ່ງກັນເລີຍນະທຸກຄົນ. ນີ້ ມັນເປັນໂຄງເຫຼັກທັງໝົດເລີຍທຸກຄົນ. ໂອ້ ພີ່ນ້ອງ ອັນນີ້ເຂົາຖ່າຍຈາກມຸມດ້ານສູງ ເພື່ອຈະໄດ້ໃຫ້ເຫັນເຖິງຄວາມໃຫຍ່ໂຕມະໂຫຫຼານນີ້ທຸກຄົນ. ຄລິບຂອງຄົນງານໃນແຕ່ລະວັນທຸກຄົນ ຕັ້ງແຕ່ການມາທຳງານ ແລ້ວກະຊ່ວງທີ່ວ່າເລີກງານຕອນເຢັນນະ ກໍເຍອະມາກທຸກຄົນ ໃນການໄປທຳງານຂອງພວກເຂົາໃນແຕ່ລະວັນນີ້ ມີທັງຜູ້ຍິງ ມີທັງຜູ້ຊາຍທຸກຄົນ. ເຫັນບໍ່ ຢູ່ດ້ານລ່າງນັ້ນ ໂອ້ໂຫ ພີ່ນ້ອງ ຕໍ່ແຖວກັນເຂົ້າໄປໃນໂຮງງານນີ້ເຍອະມາກໆທຸກຄົນ. ບໍ່ຮູ້ວ່າມີ FC ທ່ານໃດເຄີຍທຳງານຢູ່ທີ່ນີ້ມາກ່ອນ ຫຼືວ່າມີ FC ຄົນໃດທີ່ໄດ້ເບິ່ງຄລິບຂອງບ່າວພິມຕອນນີ້ ກຳລັງທຳງານຢູ່ໃນສະຖານທີ່ແຫ່ງນີ້ ກໍຄອມເມັນບອກກັນໄດ້ເດີທຸກຄົນ. ຖືວ່າເຍອະມາກໆນະ ຄົນງານທັງຜູ້ຍິງຜູ້ຊາຍທຸກຄົນ ພ້ອມກັບອຸປະກອນຄົບຊຸດກັນເລີຍ ມີທັງເສື້ອຂອງໂຮງງານ ແລ້ວກະໝວກກັນນັອກ ປ້ອງກັນຄວາມປອດໄພນະທຸກຄົນ. ໂຮງງານທີ່ວ່າທຸກຄົນໄດ້ເຫັນນີ້ກະມີຫຼາກຫຼາຍຊັ້ນແຮງທຸກຄົນນະ ແລ້ວກະມີຈຳນວນຄົນງານຫັ້ນແຫຼະສຳຄັນ ເຍອະຈິງໆໃນແຕ່ລະວັນທຸກຄົນ. ນີ້ກະຢູ່ ເຂົາບອກວ່າເປັນໂຮງງານກັ່ນນ້ຳມັນ ຫຼືວ່າໂຮງງານກັ່ນນ້ຳມັນອອຍໃຊ່ໄໝ ຂອງໄທຢູ່ທີ່ແຫຼມສະບັງ. ແຫຼມສະບັງກໍເປັນທ່າເຮືອທີ່ແບບຂະໜາດໃຫຍ່ຢູ່ແລ້ວນະທຸກຄົນ. ຍັງມີໂຮງງານກັ່ນນ້ຳມັນແບບ ໂອ້ໂຫ ມະຫາໃຫຍ່ແບບນີ້ເລີຍທຸກຄົນນະ. ນີ້ເຂົາກໍເບິ່ງຄົນງານເຂົາທຳງານທຸກຄົນ ກໍຈະເປັນຟີລປະມານນີ້ນະ ໃນແຕ່ລະຕຳແໜ່ງ. ຫຼັກໆກໍທີ່ບ່າວພິມເອົາມາໃຫ້ເບິ່ງນີ້ ກໍຈະເປັນຕຳແໜ່ງຂອງນາຍຊ່າງນະທຸກຄົນ ເພື່ອຈະໄດ້ເຫັນເຖິງໂຄງສ້າງດ້ານໃນວ່າມັນເປັນອະໄລຍັງໄງກັນບ້າງທຸກຄົນ. ເຫັນບໍ່? ຄົນທຳງານຢູ່ຕຶກດ້ານບົນທຸກຄົນ ມັນບໍ່ແມ່ນຕ່ຳໆເລີຍນະ ແຕ່ລະຊັ້ນກໍຖືວ່າ ໂອ້ໂຫ ຫຼຽວເຫັນວິວທິວທັດ ມອງໄກໆນັ້ນກໍຈະເປັນເໝືອນກັບເປັນທະເລບໍ ເພາະວ່າແຫຼມສະບັງກໍເປັນທ່າເຮືອຂະໜາດໃຫຍ່ ທ່າເຮືອຕ່າງສິນຄ້າຂະໜາດໃຫຍ່ຢູ່ແລ້ວ. ພໍໄດ້ມາມີໂຮງງານແບບນີ້ກໍ ໂອ້ໂຫ ທຸກຄົນນະ ພາບຕອນກາງຄືນດຽວທຸກຄົນກໍຈະໄດ້ເຫັນ ຕອນກາງຄືນງາມແຮງທຸກຄົນ ມີການໄຕ້ໄຟເປີດໄຟທຸກຈຸດຂອງໂຮງງານກັ່ນນ້ຳມັນໄທອອຍແຫ່ງນີ້ນະທຸກຄົນ ຢູ່ທີ່ແຫຼມສະບັງ ບອກເລີຍວ່າສວຍມາກໆ. ທຸກຄົນມາເບິ່ງກັນຕໍ່ ເມື່ອກີ້ກໍຂໍປ່ຽນສະຖານທີ່ໜ້ອຍໜຶ່ງ ເພາະວ່າກໍມີຂ້າງບ້ານກໍເປີດເພງດັງເກີນທຸກຄົນ. ມາ ເຮົາມາເບິ່ງກັນຕໍ່ກໍແລ້ວກັນ ກັບສະຖານທີ່ທີ່ວ່າເປັນໂຮງງານທີ່ວ່າສຳຄັນຂອງປະເທດໄທທຸກຄົນ ໂຮງງານກັ່ນນ້ຳມັນໄທອອຍທຸກຄົນ. ຢູ່ທີ່ແຫຼມສະບັງ. ບ່າວພິມເອົາມານີ້ອາດຈະປີນເປັນສອງຈຸດບໍ່ທຸກຄົນ ກໍບໍ່ແນ່ໃຈກັນ ເພາະວ່າສັງເກດຈາກໝວກກັນນັອກທີ່ວ່າພະນັກງານເຂົາໃສ່ນະທຸກຄົນ. ນີ້ ຕອນກາງຄືນທີ່ບ່າວພິມພູດເຖິງເມື່ອກີ້ທຸກຄົນ ງາມແຮງພີ່ນ້ອງ. ເປີດໄຟແລ້ວເໝືອນກັບໂຮງແຮມຫ້າດາວເລີຍທຸກຄົນ ເຫັນບໍ່? ສະຫວ່າງໄສວໄປທຸກຈຸດເລີຍນະ ງົດງາມຫຼາຍ. ເໝືອນກັບຢູ່ໃນໂຮງແຮມເລີຍທຸກຄົນ ຫຼືວ່າສະຖານທີ່ ບໍ່ແມ່ນ ອະໄລນະ ສວນດິສນີແລນນີ້ ງາມແຮງທຸກຄົນ. ຕອນກາງຄືນກໍຈະໄດ້ຟີລອີກແບບນະ. ໂອ້ໂຫ ໂຄງສ້າງທີ່ແບບເຕັມໄປດ້ວຍເຫຼັກ ແລ້ວກະຄວາມໃຫຍ່ນະທຸກຄົນ ເນື້ອທີ່ມະຫາສານນີ້. ການເຂົ້າໄປທຳງານກໍບໍ່ແມ່ນທຳມະດາທຸກຄົນ ຕ້ອງໄດ້ຕໍ່ແຖວລຽນຄິວກັນແບບນີ້ເລີຍນະ. ແຕ່ລະຄົນກໍຕ້ອງເຂົ້າໄປ ຕ້ອງມີການຈ້ຳໂປ້ ດູເວລາທຸກຄົນ ເຫັນບໍ່? ເຍອະແຮງ ພີ່ນ້ອງຊາວໄທ. ບໍ່ແນ່ໃຈວ່າມີແຮງງານຕ່າງຊາດບໍ່ທຸກຄົນ ບໍ່ວ່າຈະເປັນລາວ ພະມ້າ ຫວຽດນາມບໍ ຈັ່ງຊີ້ນະ. ນີ້ ຍາວແຮງທຸກຄົນ ແລ້ວກໍຫຼາຍແຮງ ເພາະວ່າແຕ່ລະຄົນທີ່ວ່າໄປກໍໃສ່ຊຸດອຸປະກອນຄົບກັນແລ້ວນະ ຄວາມປອດໄພທຸກຄົນ. ທີ່ບ່າວພິມຕົກໃຈທຸກຄົນ ກໍເປັນຈຳນວນແຮງງານທີ່ພວກເຂົາເຂົ້າໄປທຳງານເລີຍ ເພາະໃນແຕ່ລະວັນ ບໍ່ຮູ້ວ່າໂຮງງານແຫ່ງນີ້ນີ້ ແບບເຂົາມີລົດຮັບສົ່ງບໍ່ທຸກຄົນ ເປັນແບບລົດຕູ້ ລົດບັສຫຍັງຫັ້ນນະ ເພາະມັນເຍອະຈິງໆນະທຸກຄົນ ຫຼາຍແຮງ. ຄັນຖ້າວ່າເອົາລົດສ່ວນຕົວມາກໍຄົງແບບບ່ອນຈອດ ສະຖານທີ່ຈອດກໍຄົງຈະເຕັມກັນເລີຍນະທຸກຄົນ. ນີ້ ເຮົາມາເບິ່ງໂຮງງານທຸກຄົນ ເຂົາແບບເໝືອນກັບແບບມີການປ່ອຍຄວັນອອກຈາກໂຮງງານນະທຸກຄົນ ເປັນຄວັນເຍອະຈິງໆເລີຍນີ້. ມີຫຼາກຫຼາຍຢ່າງໃຫ້ເຮົາໄດ້ເບິ່ງໄດ້ຊົມກັນເລີຍທຸກຄົນ. ມື້ນີ້ກໍຈັດໃຫ້ເລີຍນະ ກັບໂຮງງານແບບໃຫຍ່ທີ່ສຸດ ມະຫາກາບ ໃຫຍ່ທີ່ສຸດຂອງປະເທດໄທ ແລ້ວກະເປັນໂຮງງານທີ່ແບບຄຸນນະພາບສູງທີ່ສຸດຂອງເອເຊຍແປຊິຟິກນະທຸກຄົນ ຢູ່ທີ່ແຫຼມສະບັງນັ້ນເອງ. ນັ້ນກໍຄືໂຮງງານກັ່ນນ້ຳມັນໄທອອຍນະທຸກຄົນ ແຫຼມສະບັງນະ ໃຫຍ່ແຮງທຸກຄົນ. ດູອຸປະກອນການເຄື່ອນຍ້າຍໂຄງເຫຼັກທຸກຄົນ. ໂອ້ໂຫ ເຂົາໃສ່ເໝືອນກັບລົດລໍ້ທີ່ແບບມີຫຼາຍໆລໍ້ທຸກຄົນ. ນີ້ເລີຍນະ ໂຄງສ້າງເຫຼັກແບບໂຄດໃຫຍ່ ກໍໃສ່ລົດແບບນີ້ເລີຍເຄື່ອນຍ້າຍ ຖືວ່າທັນສະໄໝຫຼາຍທຸກຄົນ. ທີ່ບ່າວພິມຢາກຈະນຳສະເໜີມື້ນີ້ກໍເປັນຈຳນວນຂອງແຮງງານທຸກຄົນ ແລ້ວກໍເປັນໂຮງງານທີ່ວ່າໃຫຍ່ ໃຫຍ່ມາກໆນະ ບໍ່ເຄີຍເຫັນມາກ່ອນ ແລ້ວກໍບໍ່ເຄີຍຮູ້ມາກ່ອນ. ຄືທີ່ບ່າວພິມທຳມາແລ້ວທຸກຄົນເຄີຍບອກ ກໍຄືເຄີຍທຳແທ່ງຂຸດເຈາະນ້ຳມັນຢູ່ທີ່ກາງທະເລອ່າວໄທນະທຸກຄົນ ແຕ່ບໍ່ຄິດວ່າຈະມີໂຮງກັ່ນແບບຂະໜາດໃຫຍ່ແບບນີ້ ໃຫຍ່ແຮງທຸກຄົນ ຄົບທຸກຢ່າງຈິງໆ. ບ່າວພິມວ່ານ້ຳມັນທີ່ວ່າບ້ານບ່າວພິມໄດ້ໃຊ້ຢູ່ ຄົນລາວໄດ້ໃຊ້ ກໍອາດຈະມາຈາກຈຸດນີ້ເລີຍນະ ຕາມທີ່ບ່າວພິມເດົາທຸກຄົນ. ນີ້ໂຮງເກັບນ້ຳມັນເຍອະແຍະກັນເລີຍທຸກຄົນ. ຖັງສີຂາວອັນນັ້ນກໍຈະເປັນໂຮງກັ່ນແມ່ນທຸກຄົນ ເປັນໂຮງກັ່ນ ໂຮງເກັບນ້ຳມັນຫຼືບໍ່ແມ່ນບໍ່ທຸກຄົນ? ຖືວ່າມີເຍອະຈິງໆນະ. ບ່າວພິມວ່າບໍ່ຮູ້ຊິສັນຫາຄຳໃດມາໃສ່ເລີຍທຸກຄົນ ເພາະວ່າເນື້ອທີ່ມັນກວ້າງຫຼາຍ. ເຫັນພາບມຸມສູງແບບນີ້ແລ້ວກໍ ໂອ້ໂຫ ສຸດລູກຫູລູກຕາທຸກຄົນ. ທາງໃນຂອງຄົນງານເຂົາທຳງານທຸກຄົນ ກໍຈະເປັນຟີລປະມານນີ້ນະ ເປັນຟີລທີ່ແບບທຳງານກໍບໍ່ແມ່ນທຳມະດາທຸກຄົນ ມີເຄື່ອງເຊບຕີ້ທຸກຄົນຈິງໆ. ຄົງຈະໄດ້ເປັນງານທີ່ວ່າມີຄວາມສ່ຽງເຍອະນະ ປີນປ່າຍ. ມຸມໄກໆທຸກຄົນ ດູດ້ານນອກ ຂັບກັບບ້ານ ຂັບລົດກັບບ້ານ ໂຮງງານກໍຈະເປັນຟີລປະມານນີ້. ວ້າວ ສຸດຍອດ ອະເມຊິງຫຼາຍທຸກຄົນ. ທຸກສິ່ງທຸກຢ່າງທີ່ບ່າວພິມເອົາມາກໍເປັນສິ່ງທີ່ບ່າວພິມບໍ່ເຄີຍເຫັນທຸກຄົນ ແລ້ວກໍບ່າວພິມກໍພະຍາຍາມຫາມາໃຫ້ດູ ແລ້ວກໍເຊື່ອວ່າອີກຕື່ມຫຼາຍຄົນ ຄົນໄທຫຼາຍຄົນກໍຍັງບໍ່ເຄີຍເຫັນລະອຽດຂະໜາດນີ້. ມີບ່າວພິມກໍຈັດມາໃຫ້ແລ້ວທຸກຄົນ. ຂອບຄຸນຫຼາຍໆທຸກຄົນ. ມີຫຍັງດຽວບ່າວພິມຂໍອັບເດດກ່ອນ ເພາະວ່າອາກາດບ້ານຂອງບ່າວພິມມັນຮ້ອນແຮງທຸກຄົນ. ຖ່າຍຄລິບໄປກໍໄດ້ຢຸດໄປນະບາງຄັ້ງ ເພາະວ່າອຸປະກອນມັນກໍຮ້ອນແດ່ທຸກຄົນ. ຂອບຄຸນຫຼາຍໆທຸກຄົນ. ເຈີກັນຄລິບຕໍ່ໄປກໍແລ້ວກັນເດີ. ບາຍບາຍ.